ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ຖຽງນາສາວຈອມເນາະ ເຊິ່ງມາສຳລັບຄລິບນີ້ກະໄດ້ຊື້ປ໋ອງປາສາມແມ່ຄົວສາມແພັກເນາະພີ່ນ້ອງ. ສ່ວນເຂົ້າ 20 ໂລນະບໍ່ໄດ້ເນາະ ເງິນທີ່ຊື້ປ໋ອງປາກະເປັນເງິນທາງອ້າຍໃຫຍ່ໃຈດີຢູ່ທາງປະເທດຝຣັ່ງເສດເນາະພີ່ນ້ອງ ເພິ່ນໃຫ້ຊື້ມາໃຫ້ທາງສາວຈອມນີ້ ປ໋ອງປາສາມແມ່ຄົວສາມແພັກ ແລ້ວກະເຂົ້າ 20 ໂລເນາະພີ່ນ້ອງ. ເຂົ້າ 20 ໂລນະບໍ່ໄດ້ເນາະ ເພາະວ່າບ່າວພອນໄດ້ໄປຖາມອັນໂຮງສີເຂົາເຈົ້າ ສາມໂຮງສີນະບໍ່ມີເນາະ ຊ່ວງນີ້ເຂົ້າອຶດເນາະພີ່ນ້ອງ ກະເລີຍວ່າບໍ່ໄດ້ເຂົ້າ 20 ໂລເນາະພີ່ນ້ອງ. ທາງບ່າວພອນກະຊິໄດ້ອັນມອບເປັນເງິນໃຫ້ເພິ່ນເນາະ ເພາະວ່າເຂົ້າສານປັດຈຸບັນນີ້ໂລໜຶ່ງ 14,000 ກີບເນາະພີ່ນ້ອງ ກະຊິມອບເງິນໃຫ້ເພິ່ນ 280,000 ກີບເນາະ ແລ້ວກະປ໋ອງປາເນາະພີ່ນ້ອງ. ປ໋ອງປາທີແລກບ່າວພອນນະສະເໜີໄປທາງອ້າຍເພິ່ນວ່າແພັກລະແສນ ທີ່ຈິງບໍ່ແມ່ນເນາະ ດຽວນີ້ນະຂຶ້ນລາຄາແລ້ວ ແພັກລະ 130,000 ກີບເນາະພີ່ນ້ອງ. ປ໋ອງປາສາມແມ່ຄົວເນາະ ມາກະເຫັນທາງສາວຈອມເພິ່ນເກັບຟືນເຂົ້າຕາລ່າງເນາະ. ສະບາຍດີສາວຈອມ. ສະບາຍດີ. ເກັບຟືນໄວ້ບໍ່? ໂດຍ. ມື້ວານນີ້ຝົນຕົກແຮງບໍ່ວານນີ້? ໂດຍ ແຮງ. ແຮງຢູ່ ແຕ່ນ້ຳບໍ່ມີເນາະ. ໂດຍ. ຫາກະຕົກເທື່ອດຽວ. ຕ້ອງຕົກສີ່ຫ້າຄັ້ງພຸ້ນ ນ້ຳຈັ່ງຊິຢູ່ໃນໄຮ່ນາເນາະ. ອັນນີ້ ໂດຍ ເພິ່ນບໍ່ໄດ້ຕົກນານແລ້ວ ດິນນ້ຳລົງພື້ນເນາະ. ເກັບຟືນໄວ້ດັງເນາະ. ມື້ວານນີ້ກໍຝົນຕົກແຮງເຕີບໄດ໋ພີ່ນ້ອງເອີຍ. ຊຸ່ມຊື່ນຢູ່ບໍລິເວນແຖວນາເພິ່ນກະ ສາວຈອມ ມື້ນີ້ຂ້ອຍຊື້ປ໋ອງປາມາໃຫ້ເດີ. ໂດຍ. ເປັນປ໋ອງປາທາງອ້າຍໃຫຍ່ໃຈດີຢູ່ທາງປະເທດຝຣັ່ງເສດເນາະ ເພິ່ນແບ່ງກັນກັບຄອບຄົວອັນຫ້າແມ່ລູກຫັ້ນແຫຼະ. ໂດຍ. ອັນນີ້ປ໋ອງປາ ໃຈ ສາມແມ່ຄົວ. ໂດຍ. ເອົາໄວ້ນີ້ກ່ອນ ປ້ອນໄວ້ນີ້ກ່ອນ ສາມແພັກເນາະພີ່ນ້ອງ ແພັກລະ 130,000 ກີບເນາະ. ແລ້ວກະເຂົ້າ 20 ໂລນະບໍ່ໄດ້ ຂ້ອຍໄປຖາມໂຮງສີພາຍໃນໝູ່ບ້ານນັ້ນກະສາມໂຮງສີບໍ່ໄດ້ເນາະ. ໂດຍ. ບ່າວພອນກະຊິມອບເງິນໃຫ້ເພິ່ນເນາະພີ່ນ້ອງ ເພາະວ່າ ໂດຍ ທາງອ້າຍໃຫຍ່ໃຈດີຢູ່ທາງປະເທດຝຣັ່ງເສດເພິ່ນບອກວ່າ ແບ່ງຊື້ເຂົ້າສານໄປໃຫ້ທາງສາວຈອມນຳວ່າ 20 ໂລເນາະ. ໂດຍ. ກະ 20 ໂລ ຖ້າເປັນເງິນກະປະມານ 280,000 ກີບເນາະ ໂລລະ 14,000 ເນາະພີ່ນ້ອງ. ໂດຍ. ຂອບໃຈຫຼາຍໆ ຂອບຄຸນ ຂອບຄຸນຫຼາຍໆເດີອ້າຍ ທີ່ຝາກເງິນຊື້ປາກະປ໋ອງ ແລ້ວກະເຂົ້າໃຫ້ນ້ອງ. ຂອບໃຈຫຼາຍໆເດີອ້າຍ ໃຫ້ເຈົ້າສຸຂະພາບແຂງແຮງ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຫາເງິນຫາທອງກະໃຫ້ລ່ຳໃຫ້ລວຍ ສາທຸ. ເປັນໃດສາວຈອມ ກິນເຂົ້າກິນນ້ຳແລ້ວ? ໂດຍ ກິນແລ້ວ. ໄດ້ຫຍັງກິນ? ກິນປາກະປ໋ອງໄວໆ ປາກະປ໋ອງຫັ້ນແຫຼະ. ມື້ນັ້ນບໍ່? ໂດຍ. ຍັງບໍ່ເບິດຢູ່ເນາະ? ຍັງຢູ່. ກໍພໍດີໄດ້ມາເພີ່ມສາມແພັກ ກະໄດ້ດອກອາທິດສອງອາທິດເນາະ. ໂດຍ. ສ່ວນຫຼາຍມີແຕ່ລູກເຈົ້າບໍ່ກິນ? ໂດຍ ກິນມີແຕ່ລູກແຫຼະ ຂ້ອຍກິນຫຼາຍບໍ່ໄດ້ກະເພາະ. ກິນພວກຂອງດອງບໍ່ໄດ້ຫຼາຍ. ມັນເປັນກະເພາະ. ເປັນໃດເຂົ້ານະ ພໍໄດ້ກິນຢູ່ບໍ່? ຍັງຢູ່ບໍ່? ໂດຍ ພໍໄດ້ກິນຢູ່. ຖ້າວ່າມັນເບິດກະເອົາເງິນໂຕນີ້ໄປຊື້ເດີ. ໂດຍ. ທີແລກວ່າຊິຊື້ມາໃຫ້ເຈົ້າຫັ້ນແຫຼະ ແຕ່ວ່າໃນໂຮງສີເພິ່ນນະບໍ່ມີເລີຍ. ໂດຍ. ໄປສາມໂຮງສີບໍ່ມີ ເພາະວ່າຊ່ວງນີ້ເຂົ້າຄ່ອນຂ້າງຈະຂາດ. ໂດຍ. ຂາດໂຮງສີເນາະພີ່ນ້ອງ ໂລໜຶ່ງ 14,000 ກີບເນາະພີ່ນ້ອງ ເຂົ້າຢູ່ເຂດແຖວບໍລິເວນແຖວໝູ່ບ້ານນີ້ ກໍເລີຍເອົາເງິນໃຫ້ເພິ່ນ. ທາງອ້າຍໃຫຍ່ໃຈດີຈາກປະເທດຝຣັ່ງເສດເພິ່ນກໍບອກວ່າໃຫ້ຊື້ 20 ໂລໄປໃຫ້ເນາະ. ໂດຍ. ກະເພິ່ນແບ່ງຈາກຄອບຄົວແມ່ລູກຫ້າແຫຼະ. ໂດຍ. ເພິ່ນແບ່ງໃຫ້ເຈົ້າສາມແພັກ ແລ້ວກະເຂົ້າ 20 ໂລ. ໂດຍ. ເນາະ ແຕ່ວ່າອີພີໜ້າບ່າວພອນກໍຈະໄດ້ໄປມອບເຂົ້າສານໃຫ້ທາງຄອບຄົວນັ້ນອີກເນາະພີ່ນ້ອງ. ໂດຍ. ເປັນຈັ່ງໃດຝົນຕົກມື້ວານມື້ຊືນນີ້ ປຽກໝົດບໍ່? ປຽກໝົດເລີຍ. ນອນບໍ່ໄດ້ເລີຍ. ໄປນອນບ້ານເພິ່ນ. ແມ່ນບໍ່? ໂດຍ. ແຊງຢູ່. ເປັນຈັ່ງໃດ ຊື້ແລ້ວຢາ ເອົາເງິນໃຫ້ມື້ນັ້ນ? ໂດຍ ກະໃຫ້ເພິ່ນສັ່ງແລ້ວ ຍັງປະມານ ຍັງບໍ່ທັນໄດ້ມາເນາະ ສອງ ສາມມື້ແຫຼະ. ໂດຍ. ຊຸດເທົ່າໃດອັນນະ? ເພິ່ນວ່າຊຸດ 500,000 600,000. 500,000 ເພິ່ນວ່າ. ໂດຍ ລອງກິນເບິ່ງເນາະ. ໂດຍ. ກະກຳລັງສັ່ງແຫຼະ ແຕ່ວ່າເພິ່ນຍັງວ່າປະມານ ເພິ່ນວ່າສອງສາມມື້ນັ້ນແຫຼະຈັ່ງມາຮອດ. ໂດຍ ໂດຍ. ໂດຍ ໃຫ້ເພິ່ນສັ່ງໃຫ້. ຕ້ອງສັ່ງ. ໂດຍ ລອງເບິ່ງຈັກຊິຖືກບໍ່ຖືກເນາະ ເຮົາກໍບໍ່ຮູ້ ແມ່ນແຫຼະ ບໍ່ເຄີຍກິນ ລອງເບິ່ງ ຈັກດີແທ້ຈັກບໍ່ດີ ແຕ່ວ່າເພິ່ນວ່າດີ ລອງເບິ່ງ. ຖ້າວ່າບໍ່ດີກະຊິຊື້ໂຕໃໝ່ຫັ້ນແຫຼະ. ແມ່ນ ລອງກິນ ລອງໂຕໃໝ່ ຖ້າໂຕນີ້ບໍ່ດີ ບໍ່ທັນໄດ້ລອງເບິ່ງກ່ອນ. ເພິ່ນຫາກະສັ່ງ ມັນວ່າສອງສາມມື້ແຫຼະຈັ່ງຮອດ. ເຈົ້າບໍ່ມີຝາຂັງບໍ່ ຖຽງນາເຈົ້າ? ບໍ່ມີ. ບໍ່ມີຫຍັງເລີຍ. ຊິໄປຫາມາແຕ່ໃສ? ຜູ້ຍິງໂຕຄົນດຽວ ລ້ຽງລູກສອງເນາະ. ໂດຍ. ຈັກຊິວ່າແນວໃດ. ຫັ້ນນະ ຜ້າຂາດຜ້າຫຍັງກໍບໍ່ມີບໍ່ມາຂັງ? ໂດຍ ບໍ່ມີ. ໄດ້ຊ່ຳນີ້. ໂດຍ. ບໍ່ຫຼາຍກໍມີຜ້າກະຕາດເນາະ ໂດຍ ຈັກສີ່ຫ້າແຜ່ນມາແອ້ມບ່ອນນອນນີ້ນະພີ່ນ້ອງ. ມັນສາດ ມັນນອນບໍ່ໄດ້. ປຽກໝົດ. ຝົນຕົກແຮງຢູ່ມື້ວານມື້ຊືນນີ້ ແຕ່ວ່າແຮງກໍບໍ່ເຫິງ ຕົກໄດ້ປະມານ 10 ກວ່ານາທີແລ້ວກໍເອື້ອນ. ນອກຈາກວ່າຕົກແບບຕົກນ້ຳໆ ໂດຍ ນີ້ນະ ຈັ່ງຊິ ໂດຍ ນ້ຳຈັ່ງຊິຮຸ່ງເນາະ. ໂດຍ. ໄປມາໃໝ່. ບັນຍາກາດກໍເຢັນຢູ່ເນາະພີ່ນ້ອງ ເພາະວ່າບໍ່ຮ້ອນປານໃດ ຝົນຕົກນະ. ໂດຍ ຝົນຕົກ. ຄືທາງຄອບຄົວຊຸມເຈົ້ານະ ບັດດຳບໍ່ ຈັ່ງມານອນນາ? ໂດຍ ເພິ່ນກະດຳ ເພິ່ນກະບໍ່ໄດ້ນອນ ເພິ່ນເມືອ. ມີແຕ່ເຈົ້ານອນ? ໂດຍ. ເພິ່ນແຄ່ມາດຳແລ້ວກໍຍ່າງເມືອ? ໂດຍ. ເພາະວ່າຍ່າງລັດເມືອນີ້ເນາະ. ໂດຍ. ຍາມຝົນຍ່າງໄດ້ບໍ່ ຖ້າວ່ານ້ຳຫຼາຍ? ນ້ຳຫຼາຍບໍ ເພິ່ນກໍໄປທາງນັ້ນແຫຼະ. ໄປທາງພີ້? ໂດຍ. ຄິດວ່າລັດມີຂົວໄມ້ ບໍ່ແມ່ນເນາະ? ບໍ່ມີ ຖ້ານ້ຳຫຼາຍນີ້ໄປບໍ່ໄດ້ເລີຍ. ບ່ອນນີ້ເປັນເຊເນາະພີ່ນ້ອງ ຄືຈາກບ່ອນສາວຈອມຢູ່ໄປຫາອັນບ້ານຂອງເພິ່ນກໍປະມານ 2 ກິໂລກວ່າໆ ເນາະພີ່ນ້ອງ. ຖ້າວ່າມາທາງນີ້ ຖ້າວ່າອ້ອມມາທາງນີ້ ບໍ່ຂ້າມເຊ ມີທາງລົດ ຖ້າລົດອີແຕນກໍປະມານ 3 ກິໂລກວ່າໆ. ອັນນີ້ຄືຍ່າງລັດເມືອ. ເສື້ອອັນຜູ້ໃຈດີເພິ່ນຝາກມາບໍ່? ໂດຍ. ພາກັນນຸ່ງເບິດແລ້ວເນາະ. ໂດຍ ເພິ່ນນຸ່ງ ເພິ່ນມັກ ພໍດີເບິດເນາະ. ນຸ່ງຕັ້ງແຕ່ມື້ນັ້ນເລີຍ. ນຸ່ງຕັ້ງແຕ່ມື້ນັ້ນ. ເພິ່ນມັກຫຼາຍ ນຸ່ງອັນນີ້ກໍນຸ່ງ. ຝົນຕົກນີ້ກໍຢູ່ບໍ່ໄດ້ເລີຍ ເຊມັນແລ້ວບໍ່ກ້າຢູ່ ຢ້ານມັນລົ້ມ. ແລ່ນໄປທາງໃດຝົນຕົກ? ນັ້ນເຮືອນເພິ່ນນັ້ນ. ແລ່ນໄປພຸ້ນ. ໂດຍ. ເຮືອນຫຼັງນັ້ນພຸ້ນບໍ່? ໂດຍ. ແລ່ນໄປຊົນຢູ່ລະພາຍຸເນາະ. ໂດຍ ເພາະວ່າຢ້ານໃດ໋ ຢ້ານມັນລົ້ມນະ. ແຮງນະພາຍຸ. ໂດຍ ແຮງ. ໂອ້ ລົມກໍມັນກໍສາດເຂົ້າໄປແລ້ວ ມັນກໍນອນບໍ່ໄດ້ແຫຼະ ບໍ່ມີຫຍັງ. ຖ້າບໍ່ເຊນະ ໜ້ອຍໆ ກໍກ້າຢູ່ແຫຼະ ຖ້າມີ ມັນສູງເນາະ ຖ້າມີຄົບ. ນີ້ກໍບໍ່ມີ ຊ່ຳນີ້ກໍພໍດີຢ້ານຝົນຕົກ. ຢູ່ສອງຄົນແມ່ລູກ. ແຕ່ວ່າປະເພນີທາງບ້ານເຈົ້ານະ ເພິ່ນເປັນແບບນີ້ເນາະ. ໂດຍ. ຖ້າວ່າໄປຢູ່ກະເພິ່ນຖືກັນແບບນີ້ຫັ້ນນະພີ່ນ້ອງ. ຫຼາຍໆຄົນກໍວ່າປະເພນີແບບນີ້ພໍໂລະຖິ້ມແລ້ວເພິ່ນວ່າ ກໍຄືຈັ່ງວ່ານະ. ເພິ່ນບໍ່ໄດ້ໂລະ ເພິ່ນຖືມາແຕ່ກີ້ ຕັ້ງແຕ່ເຮົາບໍ່ທັນໄດ້ເກີດ ຕັ້ງແຕ່ຈັກປີແລ້ວ ຫຼາຍປີແລ້ວ ເພິ່ນຖືແບບນີ້ຕະຫຼອດ ລາວເທິງນະ ເພິ່ນຖິ້ມບໍ່ໄດ້ ເພິ່ນຖິ້ມບໍ່ໄດ້. ຖ້າວ່າເຮືອນ ຖ້າມີເຮືອນເຈົ້າຂອງຫັ້ນນະ ຢູ່ໃກ້ເພິ່ນກໍໄດ້. ແຕ່ວ່າບໍ່ແມ່ນວ່າຢູ່ແບບເຮືອນເຈົ້າຂອງຫັ້ນນະ ບໍ່ໄດ້ຢູ່ເຮືອນເພິ່ນນຳນະ ໄດ້ແບບນັ້ນ. ເພິ່ນຖືກັນມາ. ໂດຍ ເພິ່ນຖືມາຕັ້ງຫຼາຍປີແລ້ວ ເປັນ 100 ປີແລ້ວ ຕັ້ງແຕ່ປູ່ຍ່າຕາຍາຍ. ໂດຍ. ແຕ່ວ່າທາງບ້ານເຈົ້າບໍ່ໄດ້ມີວັດເດ້ເນາະ? ບໍ່. ສ່ວນຫຼາຍເຂົາຖືສາສະໜາຜີເນາະ? ໂດຍ. ມີ ເພິ່ນມີວັດຢູ່ພຸ້ນນະ ເພິ່ນກໍຖືແບບນີ້ໝົດເລີຍເດ້. ມີວັດຊື່ໆ ແຕ່ກໍຍັງຖືຢູ່. ໂດຍ ແບບນີ້ໝົດເລີຍ. ແຖວພວກຊຸດຊຸມນະ ເຂົາກໍຖືແບບນີ້ໝົດເລີຍ. ແມ່ນບໍ່? ໂດຍ. ບ້ານແບບລາວເທິງນີ້ຄືວ່າແບບນີ້ໝົດເລີຍ. ຖ້າບໍ່ເຊື່ອຢ່າລອງຖາມເບິ່ງ. ຄືລາວເທິງແບບນີ້ໝົດເນາະ? ແບບວ່າເຂົາສອນກັນມາຕັ້ງແຕ່ປູ່ຍ່າຕາຍາຍເນາະ? ໂດຍ ແມ່ນແຫຼະ. ເພິ່ນ ພິ່ນຖືແບບນີ້ ເພາະວ່າໃຫ້ຖິ້ມ ເພິ່ນຖິ້ມບໍ່ໄດ້. ຖິ້ມບໍ່ໄດ້. ຖິ້ມບໍ່ໄດ້ ເພາະວ່າຖືເພິ່ນແລ້ວນະ. ແຕ່ກະຄ່ອຍເສື່ອມໄປທີລະເລັກທີລະໜ້ອຍ ຄືແຖວບ້ານຂ້ອຍນະ ສຸດເຂດແດນຂອງບ້ານຂອງລາວເທິງນີ້ແຫຼະ ຈາກບ້ານເຈົ້າໄປ 100 ກວ່າກິໂລ ມີໝູ່ບ້ານດຽວ ຕໍ່ເປັນແຫຼມໆມາໄດ໋ ແຫຼມໆ ຄືເລີ່ມຕົ້ນຈາກບ້ານເຈົ້າໃຫຍ່ມາເນາະ. ໂດຍ ເພື່ອໄປຮອດບ້ານບ່າວພອນ ແຫຼມໆ ມີໝູ່ບ້ານດຽວໂຄໂລຢູ່ໃນຫັ້ນ ມີແຕ່ລາວລຸ່ມອ້ອມເບິດ. ໂດຍ ແລະທີນີ້ລູກຫຼານເຂົາກະເລີ່ມເວົ້າລາວໄດ໋. ໂດຍ. ເລີ່ມເວົ້າລາວແລ້ວກະເຂົາກໍບໍ່ໄດ້ຄ່ອຍເວົ້າພາສາລາວເທິງເລີຍ. ໂດຍ. ບ່າວພອນຄິດວ່າມັນກໍເລີ່ມຈະຖອຍໆໄປ ແລ້ວກໍບ້ານລາວເທິງແຖວນັ້ນນະ ມີວັດໄດ໋. ໂດຍ. ເລີ່ມມີວັດ ແຕ່ລະບ້ານມີວັດ ມີວັດເບິດແລ້ວແຖວນັ້ນ ຄືປາຍແຖວຂອງເຂດລາວເທິງ ໃກ້ກັບບ້ານຂ້ອຍເລີຍ ປາຍແຖວເປັນຈ້ອມໆມາ ນ້ອງຫັ້ນກໍ ໂດຍ ບໍ່ມີເລີຍ ຊິເບິດກັນແຫຼະ. ອັນນີ້ກໍວ່າຖິ້ມໄດ້ແລ້ວກໍຖິ້ມບໍ່ໄດ້ ເພິ່ນຖືມາແຕ່ກີ້ເນາະ. ເຮົາກໍບໍ່ຮູ້ ຕັ້ງແຕ່ເຮົາບໍ່ທັນ ກໍບໍ່ໄດ້ຖິ້ມ ແຕ່ວ່າມັນກໍຊິຄ່ອຍໆເສື່ອມໄປ. ກໍຄືຖ້າຜູ້ຖືເນາະ ແບບເສຍໄປແລ້ວ ແລ້ວກໍເຮົາເປັນລູກຫຼານນະ ເຮົາຖືຕໍ່ອີກ ແບບນີ້. ກໍຄືສາສະໜາຂອງເພິ່ນເດ້ພີ່ນ້ອງ. ໂດຍ ແຕ່ວ່າສ່ຳເຮົາບໍ່ມີ ແລ້ວກໍສ່ຳລູກເຮົາອີກ ສ່ຳຫຼານເຮົາອີກ ຖືໄປເລື້ອຍໆແບບນັ້ນແຫຼະ. ແບບນີ້ຕະຫຼອດ ກະບໍ່ຖືບໍ່ໄດ້ ຖິ້ມບໍ່ໄດ້ ຖືແລ້ວ ມັນເປັນແບບນັ້ນ. ແຕ່ກໍຄ່ອຍໆສູນຫາຍໄປແຫຼະ ຄືພາສາກໍຄືກັນ. ບໍ່ຮູ້ຄືກັນ ຖ້າ ພາສາກໍຄືກັນນີ້ ພາສາ ດົນໄປກໍບໍ່ຮູ້ຄືກັນວ່າຊິເປັນແນວໃດ. ພາສາກໍທາງບ້ານຂ້ອຍນະ ຄົນກຸ່ມບ້ານລາວເທິງກະເລີ່ມຫາຍໄປແລ້ວ ແຕ່ຄົນໜຸ່ມໆນະກໍເລີ່ມບໍ່ຄ່ອຍຢາກເວົ້າກັນແລ້ວ. ໂດຍ. ແຕ່ຄົນເຖົ້າຍັງເວົ້າກັນຢູ່. ກໍຄືສາສະໜາຂອງເພິ່ນແຫຼະພີ່ນ້ອງເອີຍ. ໂດຍ ຖິ້ມບໍ່ໄດ້. ຖ້າເພິ່ນຖິ້ມໄດ້ ເພິ່ນກໍບໍ່ໄດ້ ຄືສາສະໜາຊຸມເຈົ້ານະເປັນແນວໃດຊະ? ຜູ້ຍິງຕ້ອງໄປຢູ່ເຮືອນຜົວ. ໂດຍ. ທຸກຄົນເລີຍ. ໄປຢູ່ບ້ານຜົວໝົດທຸກຄົນ ແລ້ວກໍກັບມາ ແລ້ວກໍບໍ່ມີຫຍັງ ເຂົາບໍ່ໃຫ້ຫຍັງ ແບບນານີ້ກໍບໍ່ໄດ້ ເພິ່ນໃຫ້ແຕ່ລູກຊາຍ. ລູກສາວນີ້ເພິ່ນບໍ່ໃຫ້ ເຖິງກັບມາກໍກັບມາຢູ່ຊື່ໆ ເພິ່ນບໍ່ໃຫ້ຫຍັງ ເພິ່ນໃຫ້ແຕ່ລູກສາວ ຖ້າລູກຊາຍນີ້ໄປສູ່ບ້ານເມຍກໍໄດ້ ກໍໄດ້ຄືເກົ່າ ບັດເຮົາກໍໄປສູ່ແລ້ວກໍ ເຖິງຊິຢູ່ນີ້ກໍບໍ່ໄດ້. ຄ້າຍໆແບບວ່າເຂດທີ່ນີ້ນີ້ຈະຍົກນາໃຫ້ຝ່າຍລູກຜູ້ຊາຍ. ໂດຍ ວ່າຜູ້ຊາຍ ໃນກໍລະນີແບບເພິ່ນຍົກໃຫ້ນີ້ກໍແບບນີ້ພີ່ນ້ອງ ດຽວບ່າວພອນຈະອະທິບາຍໃຫ້ເຂົ້າໃຈເນາະ ກໍຄືເພິ່ນຊິຍົກໃຫ້ລູກຊາຍ ເພາະວ່າເພິ່ນນະເອົາໃພ້ມາເຮືອນ. ໂດຍ ອາໄສ ໝາຍເຖິງວ່າເມຍນະອາໄສກິນນຳຜົວ. ໂດຍ ແລ້ວກໍເລີຍຕ້ອງໃຫ້ຜູ້ຊາຍເປັນພິເສດ. ໂດຍ. ແຕ່ສ່ວນຜູ້ໃດມີລູກຜູ້ຍິງກະໃຫ້ລູກຜູ້ຍິງໄປສູ່ຜົວ ກະເຂົາກະອາໄສກິນນຳຜົວ. ໂດຍ. ມັນແບບນີ້ເນາະ. ໂດຍ ແບບນີ້. ແລ້ວທີນີ້ແຫຼະ ຖ້າວ່າບໍ່ກຸ້ມກິນ ຈາກທີ່ບ່າວພອນໄດ້ຍິນນະ. ໂດຍ ຖ້າວ່າລູກສາວບໍ່ກຸ້ມກິນ ກະເພິ່ນກະແບ່ງໃຫ້ຢູ່ ແຕ່ວ່າແບ່ງບໍ່ໄດ້ຫຼາຍ. ແບ່ງໃຫ້ກິນຊື່ໆ ເພິ່ນບໍ່ໄດ້ໃຫ້ແບບ ບໍ່ໄດ້ໃຫ້ເປັນຄອບ ແບບໃຫ້ເລີຍນະ ບໍ່ໄດ້ໃຫ້ ຄືໃຫ້ກິນຊື່ໆ ແລ້ວຈຶ່ງແບບ ຖ້າລູກຊາຍເພິ່ນຢາກໄດ້ຄືນແລ້ວກະໃຫ້. ໝາຍວ່າ ເປັນບາງຄອບຄົວລະວ່າ ບາງຄອບຄົວເພິ່ນກໍໃຫ້ຢູ່ ແຕ່ໃຫ້ບໍ່ເຕັມທີ່ນະ. ໂດຍ ໃຫ້ບໍ່ຫຼາຍ. ກະປະມານນັ້ນແຫຼະ. ໃຫ້ບໍ່ໄດ້ສ່ຳກັນ ຄືວ່າລູກຜູ້ຊາຍກັບຜູ້ຍິງນີ້ ໃຫ້ຜູ້ຊາຍຫຼາຍກວ່າ. ໂດຍ ບາງຄົນກໍບໍ່ໃຫ້ເລີຍ. ສ່ວນຫຼາຍຈະບໍ່ໃຫ້. ແຕ່ບາງຄົນກໍໃຫ້ ແຕ່ວ່າບໍ່ໄດ້ໃຫ້ຫຼາຍກວ່າລູກຊາຍ ລູກຊາຍຫຼາຍກວ່າ. ແມ່ນ. ໂດຍ ປະມານນັ້ນແຫຼະ. ອັນນີ້ກໍຄືກັນ ຈັ່ງວ່າຖ້າວ່າເຮົາໄປເຮັດງານແລ້ວມີເງິນກໍຊື້ເອົາເອງ ດິນກໍຊື້ ເຮືອນກໍເຮັດ ຖ້າແບບນັ້ນກໍຢູ່ນຳໄດ້. ແຕ່ເພິ່ນໃຫ້ຢູ່ຢູ່ດອກ ແຕ່ວ່າບໍ່ແມ່ນຂອງເຮົາຫັ້ນນະ. ກະເວົ້າແລ້ວກະບໍ່ແມ່ນຄວາມຜິດຂອງໃຜລາວເດ້ພີ່ນ້ອງ ກະເພາະວ່າກໍເພິ່ນຊິປັນໃຫ້ລູກຊາຍຫຼາຍ ກະເພິ່ນເອົາເມຍມາເຮືອນເດ້ ເມຍກັບລູກກະອາໄສນຳຜູ້ຊາຍຜູ້ນີ້. ໂດຍ ເພາະວ່າເພິ່ນກະຊິຢູ່ນຳລູກຊາຍ. ປະມານນັ້ນ. ສ່ວນຜູ້ຍິງກະເພິ່ນຖາມວ່າແພງບໍ່ ກະແພງສ່ຳກັນ. ໂດຍ. ແຕ່ວ່າຜູ້ຍິງເຂົາກະມີ ແບບ ເຂົາກະໄປສູ່ຜົວ ແລ້ວຜົວເຂົາກະມີມູນມີມັງຫຼາຍ. ໂດຍ. ລາວເທິງນີ້ເຂົາຈະເອົາໃຫ້ລູກຊາຍຫັ້ນນະ. ໂດຍ. ນຶກອອກບໍ່ພີ່ນ້ອງ? ແບບນີ້. ຄິດອອກບໍ່? ປະມານນີ້. ແລະສ່ວນອັນນ່າ ສ່ວນອີ່ຫຍັງ ສ່ວນກັບມາກະ ກະຢູ່ອາໄສຊື່ໆ ບໍ່ມີສິດອີ່ຫຍັງ. ຖ້າເຮົາບໍ່ມີເງິນຊື້ຂອງເປັນຂອງຕົວເອງກະບໍ່ໄດ້ ຄືຢູ່ຊື່ໆ ເພິ່ນໃຫ້ຢູ່ຊື່ໆ ບໍ່ແມ່ນວ່າໃຫ້ເປັນຂອງເຈົ້າຂອງເລີຍ ບໍ່ມີ. ເຂດແມ່ຄຳຕາ ນ້ອງແນນນາ ເຂດສາວລີ ເອື້ອຍບຸນມີ ຫຼາຍໆເຂດທີ່ມີລັກສະນະແບບນີ້ເນາະ. ໂດຍ ລາວເທິງແບບນີ້ໝົດ. ຈະມີແບບໃດອີກ ຂີດຂອງລາວເທິງນີ້? ກໍຄືແບບນີ້ແຫຼະ ແຕ່ວ່າຖ້າມີລູກມີເມຍແລ້ວກໍຕ້ອງມາແຕ່ງ ບອກເພິ່ນ ບອກພີ່ຫັ້ນແຫຼະ ຖ້າບໍ່ໄດ້ບອກກໍເພິ່ນເຮັດ ຄົນ ຖ້າວ່າຍັງບໍ່ໄດ້ເອົາກັນເດ້ ຖ້າແບບເປັນຜູ້ບ່າວຜູ້ສາວນີ້ ແບບນີ້ກໍໄດ້ ແຕ່ວ່າບໍ່ໄດ້ຢູ່ນຳກັນຄືຈັ່ງຜົວເມຍ ແບບ ເປັນຜູ້ບ່າວຜູ້ສາວທຳມະດານີ້ກໍໄດ້ ທຳມະດາກໍໄດ້ ບໍ່ເປັນຫຍັງ ຖ້າບໍ່ໄດ້ຢູ່ນຳກັນຄືຈັ່ງຜົວເມຍຫັ້ນນະ. ຖ້າວ່າຢູ່ນຳກັນ ແບບຢູ່ນຳກັນ ຢູ່ເຮືອນຫຼັງດຽວກັນນີ້ ຕ້ອງຄະລຳອີກ ບໍ່ໄດ້ນະ ຕ້ອງມາແຕ່ງ ຕ້ອງແຕ່ງກ່ອນ ຄຳວ່າຄະລຳກໍຕ້ອງແຕ່ງ ກໍຕ້ອງບອກເພິ່ນກ່ອນຫັ້ນແຫຼະ ຕ້ອງຄ່າງົວຄ່າຄວາຍ ກໍຈ້ຳບອກເພິ່ນວ່າມີລູກມີຜົວແລ້ວເດີ. ລາວລຸ່ມກໍຄືກັນນັ້ນແຫຼະ ເພາະວ່າເຮົາຢູ່ນຳກັນກໍຕ້ອງແຕ່ງ ແຕ່ເພິ່ນເສີມຮີດເລື່ອງຜີເຂົ້າມາເນາະ ແລະກໍບ່າວພອນເຫັນເຂດທີ່ນີ້ກໍຖືວ່າແປກຢູ່ເນາະພີ່ນ້ອງ. ສ່ວນຫຼາຍນີ້ ເວລາມີງານແຈກງານດອງນີ້ ເພິ່ນຈະໃຊ້ລູກເພິ່ນໄປເຮັດແທນພໍ່ແມ່ເນາະ. ໂດຍ ບ່າວພອນໄປໝູ່ບ້ານຕ່າງໆ ເຫັນເວລາມີງານດອງ ເອົາແຫຼະ ຄືມີແຕ່ໄວລຸ້ນອາຍຸ 13 14 15 16 17 18 19 ປະມານນີ້ ໄປຊ່ອຍກັນທຶນໆເນາະ. ໂດຍ ບໍ່ວ່າຊິເປັນຜູ້ຍິງຜູ້ຊາຍ ອ້າວວ່າ ແຕ່ວ່າເຂດແຖວບ້ານບ່າວພອນພັດບໍ່ໄດ້ ສ່ວນຫຼາຍມີແຕ່ພໍ່ແມ່ໄປ ມີແຕ່ຄົນອາຍຸແກ່ໆ ລຸ້ນພໍ່ແມ່ ສ່ວນລູກນະໄປຊ່ວງນີ້ ໄປຊ່ວງທີ່ ຊ່ວງສຳຄັນ ຊ່ວງທີ່ແບບເຂົາເຈົ້າແຫ່ເຂີຍ ໂດຍ ຊ່ວງໄປກິນດອງອີ່ຫຍັງປານນັ້ນ ແຕ່ຊ່ວງຊ່ອຍວຽກນີ້ມີແຕ່ລຸ້ນພໍ່ແມ່ໄປ ຊ່ອຍໝົດ. ແຕ່ອັນນີ້ກໍເຫັນແຕ່ໄວລຸ້ນ ຍາມນັ້ນກໍໄປຄືກັນ ເພິ່ນກໍໄປ ເຮົາກໍໄປຄືກັນ. ສ່ວນຜູ້ຊາຍກໍພາກລາບ ກໍມີແຕ່ຜູ້ຊາຍ ໂດຍ ມີແຕ່ໄວລຸ້ນ ຊາວໜຸ່ມເຂົາເອີ້ນ ສ່ວນຜູ້ຍິງກໍຊາວໜຸ່ມ ກໍພາກັນເຮັດນັ້ນເຮັດນີ້ ວຽກຜູ້ຍິງສ່ວນຫຼາຍຈະຫຼາຍ. ໂດຍ ແບບນັ້ນແຫຼະ ກັບອັນເພິ່ນ ເຂດທີ່ນີ້ນະ ເພິ່ນຈະມັກໃຊ້ລູກເພິ່ນເຮັດວຽກເນາະ. ໂດຍ ລູກເພິ່ນອາຍຸ 10 ກວ່າປີ ຫຼືວ່າ 7-8 ປີນີ້ ເພິ່ນຈະໃຫ້ລູກເພິ່ນເຮັດ ແຕ່ວ່າລາວລຸ່ມພັດບໍ່ໄດ້ ລາວລຸ່ມພັດ ຄືວ່າລູກເປັນໄວລຸ້ນນີ້ ລູກນັ່ງຖ້າ ນັ່ງຖ້າກິນ ມີແຕ່ພໍ່ແມ່ເຮັດ. ໂດຍ ແຕກຕ່າງກັນຫຼາຍຢູ່. ໂດຍ ແຕກຕ່າງກັນຫຼາຍຢູ່ ນອກຈາກວ່າລູກມີຄອບມີຄົວແລ້ວ ເພິ່ນຈັ່ງບໍ່ເຮັດໃຫ້ກິນໄດ້ ຫຼືວ່າລູກ ບາງຄົນນີ້ລູກມີຄອບຄົວກໍຍັງເຮັດໃຫ້ລູກກິນຢູ່ ໝາຍເຖິງວ່າຖ້າເພິ່ນແກ່ແລ້ວເພິ່ນກໍຈະບໍ່ເຮັດ. ໂດຍ ອັນນີ້ຄືໃຊ້ແຕກຕ່າງກັນຫຼາຍຢູ່ພີ່ນ້ອງ ຖ້າລາວລຸ່ມແລ້ວເພິ່ນຈະເປັນແບບນີ້ ອາດຈະແພງລູກ ແຕ່ວ່າສ່ວນຫຼາຍມີແຕ່ພໍ່ແມ່ເຮັດໃຫ້ລູກກິນ ລູກເປັນບ່າວເປັນສາວກໍຍັງເຮັດໃຫ້ລູກກິນໄດ້. ໂດຍ ແຕ່ວ່າທາງພີ້ພັດບໍ່ ທາງພີ້ພັດໃຊ້ລູກ ຄືວ່າຖ້າຮອດ 10 ປາຍປີແລ້ວກໍຕ້ອງເຮັດເອງ ຕ້ອງເຮັດເອງ ຝຶກລູກ. ໂດຍ ເພາະວ່າໃຫ້ເຮັດແບບຫາກິນເອງໄດ້ ຢູ່ເອງໄດ້ ແລ້ວກໍຊ່ອຍວຽກພໍ່ແມ່ ເວລາບໍ່ມີເພິ່ນໄດ້ຈະໄດ້ເຮັດວຽກໄດ້ ແລ້ວກໍຮູ້ແບບເຮັດນັ້ນເຮັດນີ້ນະ ແບບນັ້ນ. ສ່ວນຫຼາຍເພິ່ນຈະໃຊ້ລູກເພິ່ນ. ໂດຍ ພໍໃຊ້ກໍໃຊ້ເຮັດເນາະ. ໂດຍ ແລ້ວກໍ 10 ປາຍປີແລ້ວກໍຊັກເສື້ອຜ້ານີ້ກໍຊັກເອງ. ບ່າວພອນເຫັນ ເອົ້າ ບ່າວພອນເຫັນມາເບິ່ງ ພໍ່ແມ່ກໍຍັງໜຸ່ມໆຢູ່ ແຕ່ວ່າ ເອົ້າ ຄືເຫັນລູກໄປເຮັດແທນອີ່ຫຍັງນີ້ ມັນເປັນປະເພນີທາງເພິ່ນ ເພິ່ນຈະມັກໃຊ້ລູກເນາະ. ໂດຍ ເພິ່ນຈະໃຫ້ ເພິ່ນຢາກກິນແຮງລູກແຕ່ຍັງນ້ອຍໆ ຄວາມໝາຍວ່ານະ ເພິ່ນຢາກໃຫ້ຮູ້ ໃຫ້ຮູ້ຕັ້ງແຕ່ນ້ອຍໆ ແລ້ວກໍ ຝຶກໄວ້ແຕ່ຍັງນ້ອຍ ແບບຊ່ວຍເຫຼືອຕົວເອງໄດ້. ແມ່ນ ປະມານນີ້ແຫຼະ. ເອົາລະ ສາວຈອມ ສຳລັບຄລິບນີ້ທາງບ່າວພອນກໍຊິໄດ້ຂໍໂຕລ່ຳລາເດີ. ໂດຍ ໄດ້ຖາມເລື່ອງອັນຮີດເລື່ອງຄອງປະເພນີຂອງບ້ານເພິ່ນກໍປະມານນີ້ ແຕກຕ່າງກັນຢູ່ກັບລາວລຸ່ມເນາະ. ໂດຍ ເຊິ່ງບ່າວພອນກໍຊິກັບແລ້ວພີ່ນ້ອງ ມີແຕ່ວ່າໂອກາດໜ້າໂອກາດໃນກໍຊິໄດ້ແວະມາຫາທາງເພິ່ນໃໝ່ເນາະ. ໂດຍ ເພາະວ່າມີວຽກທຸລະນະພີ່ນ້ອງ ຕອນນີ້ກໍຫິວເຂົ້າຢູ່. ໂດຍ ຊິໄປຫາກິນເຂົ້າກິນນ້ຳກ່ອນເດີພີ່ນ້ອງ. ເອົາລະ ສາວຈອມ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາແລ້ວເດີ. ໂດຍ ໂອກາດໜ້າໂອກາດໃນຊິມາຫາໃໝ່ ເພາະວ່າຝົນກໍຊິຕົກແລ້ວ ກໍຊິມາກິນເຂົ້າແຫຼະ. ໂດຍ ເພາະວ່າໃຫ້ທາງເຂົາເຈົ້າປີ້ງຂຽດກັບຂົ້ວຈະລໍເນາະ. ເອົາ ສາວຈອມໄປກ່ອນ ສະບາຍດີ ບາຍ.